ສະບາຍດີທຸກຄົນ, ຍິນດີຕ້ອນຮັບທຸກຄົນເຂົ້າສູ່ຊ່ອງນ້ອງອູ້ລອງຊານ. ຕົວໂຍ້ຍໄປເອົາອັນປຸຍມາຂາຍທຸກຄົນ, ເພາະວ່າມີລູກຄ້າອໍເດີມາລະ ບາດນີ້ປຸຍເຮົາມັນຍັງບໍ່ພໍ ປະມານຫ້າເປົານີ້ແຫຼະ, ແຕ່ວ່າເຮົາກໍຕ້ອງໄປເອົາມາສະຕັອກໄວ້ຄືເກົ່າ, ກໍເລີຍວ່າລົງທຶນໄປເອົາຢູ່ເນາະທຸກຄົນເນາະ, ເອົາຢູ່ອັນບ່ອນເຂົາເຈົ້າຂາຍສົ່ງ ແຖວນາຊອນ ແຖວອັນເດີພຸ້ນລະທຸກຄົນ, ກາຍເກືອບຮອດວຽງຈັນພຸ້ນແຫຼະໄປເອົາ. ໂຕ້ຍໄປເອົາກັບຕົ້ນຕານ. ເອົາມາຈັກຕົ້ນໂຕ້ຍ? 2.5 ຕົ້ນເນາະທຸກຄົນເນາະ, ເອົາລົດໄປແກ່ເອົາ. ຊີ້ແຫຼະທຸກຄົນ ສາເຫດທີ່ພວກເຮົາຊື້ລົດນະ ເພາະວ່າມັນຕ້ອງແກ່ແບບພວກນີ້ຫັ້ນແຫຼະ. ຮະ? ຈັກໂມງແລ້ວ? ຕອນນີ້ຫັ້ນທ່ຽງຄືນເນາະທຸກຄົນເນາະ, ທ່ຽງຄືນເຄິ່ງແລ້ວເນາະທຸກຄົນເນາະ, ເກືອບຈະຕີ 1 ແລ້ວທຸກຄົນ. ອັນເຈັບຫຼັງຢູ່ເດີ ໜ່ວງໆຫຼັງຢູ່. ເມືອວຽງໄດ້ໄປຊື້ລໍ້ບໍ່ເນາະ? ຊື້ລໍ້ມາໃສ່ເນາະ. 50 ເປົາທຸກຄົນ. ໄດ້ໄປແລ້ວກໍຕ້ອງຊື້ມາ ເພາະວ່າດຽວກໍຊິມີລູກຄ້າມາເອົາຈຳນວນຫຼາຍເນາະ. ເຂົາມາເອົາ ຄັນສວນຢາງເຂົາເຈົ້າກວ້າງແບບເປັນ 2,000 ຕົ້ນ 2,000 ຕົ້ນກໍເກືອບ 6 ເຮັກຕາເນາະທຸກຄົນເນາະ, 6 ເຮັກຕາ 7 ເຮັກຕາພຸ້ນ ເຂົາກໍຕ້ອງໃສ່ແບບ ເຂົາຕ້ອງໃສ່ປະມານສອງຕົ້ນພຸ້ນລະຈັ່ງຄ່ອຍຊິພໍ. ສອງຕົ້ນກໍ 40 ເປົາເນາະທຸກຄົນເນາະ, 20 ເປົາເທົ່າກັບຕົ້ນໜຶ່ງ, 20 ເປົາໄດ້ຢູ່ 1,000 ກິໂລ. ເອົາວາງໃຫ້ພື້ນນີ້ກໍໄດ້ ບໍ່ຕ້ອງຂຶ້ນສູງກໍໄດ້ດອກ. ເອົາໄວ້ນີ້ເພາະວ່າເຮົາບໍ່ໄດ້ເອົາອັນເດີຫ້ອງ ເພາະວ່າຫຍັງ? ເພາະວ່າອັນ ດຽວເຂົາເຈົ້າກໍຊິມາເອົາລະຊີ້ຫັ້ນນະ. ເດິກແລ້ວກໍຍັງໄດ້ເຮັດວຽກເລີຍທຸກຄົນ. ເອົາລົງພື້ນກໍໄດ້ໂຕ້ຍເອີຍ ຢ້ານມັນຕະລູດລົງເວີຍ. ໄປແຕ່ຈັກໂມງໂຕ້ຍ? 3 ໂມງ. ໄປເຈີເຫດການຫຍັງແດ່? 4 ໂມງແລ້ວກັນເນາະ. ເຈີເຫດການຫຍັງແດ່ໄປ? ຮະ? ເຈີເຫດການຫຍັງແດ່? ໄປຢາງລົດຮົ່ວກ່ອນ ຢຽບເຫຼັກຕະປູຫັ້ນ. ໄປແປງຢາງກ່ອນຫວາ? ໄປຈອດຢາງກ່ອນ. ຈອດດົນບໍ່? ບໍ່ດົນ ແລ້ວໄປແປງລົດຫັ້ນດົນ. ອັນ ແມ່ນເປັນ ດຽວຂ້ອຍໄດ້ໄປແປງລົດ ລົດຄົນໄທຊີ້ຫວາ? ໂອ້ ເພິ່ນມາແຕ່ຝັ່ງໄທພຸ້ນ ມາທ່ຽວພູຫົວໂລ້ນຫວາ? ເປັນເຂີຍລາວ ເຂີຍຜາແດງ. ຮະ? ເຈົ້າຊາຍຜາແດງ. ນາງໄອ. ມາຫາກັບນາງໄອຄຳຢູ່ ແທ້ຢູ່ຜາແດງ ແທ້. ເຈົ້າຊາຍຜາແດງມາຕາມຫານາງໄອຄຳ. ໂອ້ ແລ້ວລົດລະ ລົດຈັກກັບລົດອັນເດີ ລົດໃຫຍ່? ໂອ້ ລະທໍ່ນ້ຳແຕກ ທໍ່ນ້ຳຈາກອັນມາ ມານາວ ຫຼືວ່າຈັກມາຫາເທີໂບ ທໍ່ນ້ຳແຕກ. ເອີຍ ດຽວພວກໂຕຊ່ວຍລາວແດ່ເດີ. ແປງແລ້ວ ໄປຕັດທໍ່ຕັດຫຍັງລະ ແລ້ວດຶງ ກວ່າຊິແປງເອົາກິບເຂົ້າທໍ່ມັນບໍ່ໄດ້ ບໍ່ຍາກ. ກຸ້ມບໍ່ກະດົນນີ້. ຈັກຊົ່ວໂມງຢູ່ຫະ? ຕ້ອງຊົ່ວໂມງໜຶ່ງເນາະ. ປະມານຊົ່ວໂມງເຄິ່ງພຸ້ນແຫຼະ. ອັນເອົາກິບເຂົ້າເຮືອນນັ້ນ ແລ້ວເຮືອນລາວອອກໄປແປງທາງນອກແມ່ນບໍ່? ໄດ້ເລີຍແຫຼະ. ໄດ້ເລີຍ. ປ້າ ສ້າງຕານວະນີ້ ຕົ້ນຕານເກັ່ງມາກ. ແລ້ວມັນໄດ້ ກໍຊິໄດ້ກໍມັນງ່າຍ ຕາເລືອດ ແຂນໄດ້ຢູ່ລະ. ມືຍັງດຳໝົດເລີຍ ມືລະ. ແຂນດຳ. ລ້າງຢູ່ໄກຕົວ ບໍ່ໄດ້ກິນຄັບ ຍາກໄປແກ່ນເບຍກັນ 45 ອົດເອົາແມ່ ອົດເອົາໄວ້ກິນວັນເກີດອໍໂຕ້ດູ. ຈັກຊິເຮັດ ດຽວຮູ້ວັນເກີດອໍໂຕ້ ເອື້ອຍວ່າ ໂຕວ່າຊິເຮັດ ດຽວເຮັດສະປາເກັດຕີ ໂອເຄວ່າມີເດັກນ້ອຍ ສະປາເກັດຕີ ເຮັດເຂົ້າປຸ້ນ. ເອົາລົດອັນນີ້ຕາບໍ່ຮຸ່ງສອງເບື້ອງຫວາ. ໂອ້ ລົດສອງຄັນລະຕາທ້າຍບໍ່ຮຸ່ງສອງອັນ. ເອີ ຮຸ່ງອະເດ ຮຸ່ງລະ. ເອີ ເປັນອະເດີ ແມ່ນຫວາ ຢາ ຕາເອົາປາ ເຫຍື່ອປາເຂົ້າເຮີໄດ້ໄໝ? ເຂົ້າກໍ ເອີຍ ລືມເລີຍ ເຂົາບໍ່ຢືມໄປໃຊ້ຕິເນາະ ແຕ່ຄັນເຫັນຢູ່ໃສກໍຈື່ດອກເນາະ. ເຂົາບໍ່ເອົາ. ອ່ະ ຂອບໃຈຕົ້ນຕານເດີ ມື້ໜ້າຊິໃສ່ໃໝ່ຕິ. ນ້ຳ ກິນໄໝ? ກິນເຂົ້າລະ? ກິນແລ້ວ ກິນເຂົ້າປຽກ. ໂອ້ ສັ່ງເຂົ້າມັນໄກ່ ເປັນຈັ່ງໃດ? ແຊບເລີຍ. ກິນໃຫ້ນ້ອຍໜ້າຫັ້ນ ຮ້ານກ໋ວຍຕຽວເຮືອ. ເອີ ໜ້າຍັງເປີດຢູ່ຫວາ? ເປີດ. ຄົນນັ້ນກໍນ້ຳໃຫ້ ນ້ຳໃຫ້ກິນ ແຕ່ບໍ່ເອົາ ບໍ່ເອົາ ຍາກ ຍາກຈັດ. ເອີ ຫຼືໃສ່ ເອີ ທຸກຄົນ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ 50 ເປົາທຸກຄົນ ໃກ້ລະ ເບິ່ງເດີ ຊິໄດ້ຂາຍອອກໝົດມື້ໃດ ແຕ່ວ່າມີອໍເດີມາແລ້ວ 40 ເປົານີ້ ເພາະໂຕເກົ່າ ໂຕເກົ່າຍັງ 38 ເປົາ ມື້ນັ້ນເອົາມາ 50 ເປົານະ ແລ້ວກໍໂຕໃໝ່ນີ້ອີກ 50 80 ປາຍເປົາ ຕ້ອງຂາຍເປັນໂລເດ້ ຄັນເຮົາຂາຍກໍຕ້ອງຕາມມາຊື້ກໍໄດ້. ຫາຍໃສ່ເບົານະ ດົນຢູ່ດອກ ກໍບໍ່ດົນດອກ ກໍໄດ້ຫາຍລະ ເອົາມືອາບນ້ຳກ່ອນ. ເອີ ນອນຊະ ມື້ອື່ນໄປຈົກຢາງຈັກໂມງ? ມື້ອື່ນຂີດອີກ ຂີດອີກ ມື້ຮືພຸ້ນແຫຼະ. ເອີ ຫາວັນທີ 14 ເພິ່ນຕິງຂະໜາດວ່າຝົນນັ້ນກໍເນາະ. ເອີ ເອົາແອຂະໜາດ ໂອ້ ຂອບໃຈເດີ ເອີ ດຽວມື້ໜ້າລ້ຽງເຂົ້າ. ຈະກິນເຂົ້າຮ້ານເອື້ອຍນ້ອຍນາ ເອື້ອຍນ້ອຍນາກໍເປີດຕະຫຼອດ 24 ຊົ່ວໂມງຫວາ? 11 ໂມງປິດ. ອໍ ເມື່ອຍ ເມື່ອຍ ມື້ນີ້ຂີ່ລົດມາ ເມື່ອຍແທ້ ໄປເຮັດອັນນັ້ນ ຂວາງມາໝົດມື້ແລ້ວ ຂີ່ລົດໄປຕໍ່ ໄປມາຮອດບ່ອນອັນນັ້ນ ຕານຂັບ ຂັບໄດ້ ຍັງເມື່ອຍກວ່າເກົ່າອີກ ລົດໜັກເດ້ ລົດໜັກກໍຕົ້ນຕານອາດ ໂອ້ ໂຄດຢ້ານເລີຍ. ເອີ ລົດຕາຍກາງຄ້ອຍສອງເທື່ອ ລົດໄຫຼຕະຫຼອດ ແມ່ນຫວາ? ໃຫ້ໄດ້ມີສະຕິ ຄັນບໍ່ເບຣກນີ້ຕາຍແທ້. ເທື່ອໜ້າບໍ່ໄປເນາະ ກາງຄືນແນວນີ້ເນາະ. ຂ້ອຍຂັບນະມັນບໍ່ເປັນຫຍັງ ແຕ່ຂ້ອຍຢາກໃຫ້ມັນຂັບ ຢາກໃຫ້ມັນແບບວ່າ ຮຽນຂັບແມ່ນບໍ່? ປະສົບການຮຽນຂັບຫັ້ນນະ. ເອີ ແຕ່ຂ້ອຍຄິດຜິດ ວ່າໃຫ້ມັນຂັບລົດໜັກເລີຍ. ເອີ ຕອນຂ້ອຍບອກມັນຂັບລົດເບົາ ມັນເສືອກບໍ່ຂັບ. ເອີ ໂອ້ຍ ຢາກໃຫ້ປະສົບການແບບວ່າຈັກໜ້ອຍດຽວມີລູກມີເຕົ້າ ດຽວໄປຫັ້ນໄປນີ້ເນາະ. ບໍ່ ບາງທີກະໄດ້ໄປແທນ. ເອີ ອ່ະ ທຸກຄົນ ດຽວນອນກ່ອນ ມື້ອື່ນ ຕົ້ນຕານໄປເລີຍຊີ້ນະ. ມື້ອື່ນເຊົ້າຄ່ອຍວ່າກັນ. ແຕ່ມື້ນີ້ແປງລົດໃຫ້ເຂົາເຈົ້າແມ່ນບໍ່? ເຂົາເຈົ້າກໍຊິດີໃຈຂະໜາດເອົາໄປແປງໃຫ້ເຂົາເນາະ. ເປັນຫຍັງຄືວ່າຈັ່ງຊັ້ນ? ຮະ? ເປັນຫຍັງຄືວ່າຈັ່ງຊັ້ນ? ດີໃຈບໍ່? ດີໃຈແທ້. ເອີ ບາງຄົນກໍບໍ່ຈອດ ບາງຄົນກໍຈອດ. ຄົນຈອດກໍບໍ່ມີ ອັນນ່າ ບໍ່ມີເຄື່ອງມື. ເຈົ້າມີເຄື່ອງມື? ເອີ ເຄື່ອງມືໄປນຳ ຂີ່ລົດໄປນຳ. ເອີ ກະແຈນຳໄປນຳ ທີ່ຈິງກໍໄດ້ໃຊ້ຄີມ ຄີມກໍຢູ່ລົດຄັນນີ້. ໃຜຈະມີຕົ້ນຕານໄປນຳເນາະ? ຄັນມີເຈົ້າໄປນຳ ບໍ່ມີເຄື່ອງ ມີເຄື່ອງມືກໍແປງບໍ່ເປັນຄືເກົ່າ. ກໍບໍ່ໄດ້ຍາກ ມັນແຄ່ອັນນັ້ນ ລາວມາມີແຟນຢູ່ລາວນີ້ຫວາ? ມີແຟນຢູ່ຜາແດງ ກໍຫຍັງວະ. ອໍ ໂອ້ຍ ເມື່ອຍ ປິດປະຕູເດີ ໄປ ໂອເຄ ໄວ້ເຈີກັນມື້ອື່ນເຊົ້າທຸກຄົນ. ຕື່ນນອນມາທຸກຄົນ ມື້ຄືນນີ້ໂຕ້ຍອັນໃດກໍມາເລິກເນາະ ເມື່ອຍ ເອົາຊີ້ນມາຍ່າງເນາະທຸກຄົນ ຊີ້ນຊື້ເມື່ອວານ ຍ່າງ ເມື່ອຍ ນອນບໍ່ເຕັມອີ່ມ ປົກກະຕິນອນແຕ່ຫົວຄ່ຳ ເມື່ອຄືນພາດໂຕ້ຍ ໄດ້ຍິນສຽງຄົນມາຊື້ເຄື່ອງ. ນເດີ ໄຂ່ຫວາ. ສອງ ສີ່ ຫົກ ແປດ ພໍດີເຕັມ 28 ເອີ 29 30 30. ລູກຄ້າມາຊື້ເຄື່ອງຕອນເຊົ້າ. ຊອຍຊີ້ນເຮັດອັນຊີ້ນຫຼອດທຸກຄົນ ເຮັດຊີ້ນແຫ້ງໄວ້ກິນ. ອຽງເຍີະທຸກຄົນ ເປັນຕ້ອນກັບມັນ. ຊີ້ນງາມໆ ແບບນີ້ເດີທຸກຄົນ. ມື້ນີ້ຕື່ນມາແຕ່ເຊົ້າ ເປີດຮ້ານໄວ້ ໄດ້ຂາຍສອງຄົນລະ. າມຂະໜາດທຸກຄົນ ສີນີ້ກ່ອນ. ຕື່ນເຊົ້າກໍຕ້ອງໄດ້ເປີດຮ້ານ ເຈັບຫົວ ນອນເດິກ ປົກກະຕິຕ້ອງນອນໄວ ອັນນີ້ວ່ານອນເດິກຂະໜາດ ເມື່ອຄືນນອນເດິກໆ ເຈັບຫົວຂະໜາດ. ວ່າຊິຕື່ນ 5 ໂມງ ບໍ່ໄຫວ ຢາກນອນ ນອນໄປກໍຈົນຕີ 1 ແລ້ວເມື່ອຄືນນີ້. ຄວາມງາມຂອງຊີ້ນ ດຽວຊິເອົາໄປເອືອບເດ້ນີ້. ເອົາໄປເອືອບ. ນີ້ທຸກຄົນ ນ້ອງອູເອົາອັນກະທຽມໃສ່ກ່ອນເນາະ ມັນຫອມ. ນ້ອງອູຊິຊິດນ້ຳປາລົງໄປ ເກືອບໃສ່ນ້ຳປາເດີ ຊິເອົາເກືອລົງໄປ. ແກງໃສ່ແປ້ງນົວເນາະ ໃສ່ນ້ຳຕານເດີທຸກຄົນເດີ. ໃສ່ນ້ຳຕານໜ້ອຍໜຶ່ງ ແລ້ວໃສ່ຊອດຫອຍ ຊອດຫອຍ. ນີ້ ດຽວໝັກໄວ້ກ່ອນ. ງາມຂະໜາດເສັ້ນມັນ ນ້ອງອູເຮັດ ເຮັດເສັ້ນແນວນີ້ເນາະ. ດຽວໝັກໄວ້ກ່ອນເດີ. ອຸ້ຍ ໜ້າອອໂຕ້ຄືຂາວ ໜ້າອີ່ແມ່ຄືແລແທ້. ອຸ້ຍ ເສື້ອອອໂຕ້ກໍເປື້ອນເດ້. ອູ້ ເສື້ອນຸ່ງນອນນີ້ເປື້ອນເດ້. ດຽວອາບນ້ຳເນາະ. ຊົມເຊີຍ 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 ຊົມເຊີຍ. ບາຍບາຍ ບາຍບາຍ. ເຮັດອະໄລບາຍບາຍ? ເອົາມືໃຫ້ທາງນີ້ບາຍບາຍ. ບາຍບາຍ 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 ບາຍບາຍ. ຫອມ ຈຳເດີຍ ຈຳເດີຍ. ໂອ້ຍ ທຸກຄົນ ຕື່ນເຊົ້າມາບັນຍາກາດບ້ານນ້ອງອູເນາະ ຝົນຕົກອີກລະ. ດຽວຊິລ້າງຖ້ວຍກ່ອນ ເອົາຊີ້ນໄປຍ່າງກ່ອນບັດນີ້ ຍ່າງຊີ້ນກ່ອນທຸກຄົນ. ລຸກແລ້ວໄປ. ນີ້ ລູກເຮັດໂຄເຍີໂພດ. ອັນນີ້ໂຄເຍີ. ມີຊີ້ນອັນດຽວຢູ່ຫັ້ນ ອັນເປັນອັນດຽວ ເອົາມາຍ່າງໂລດລູກ. ມື້ນີ້ມື້ຍ່າງ. ນ້ຳໝັກນີ້ເອົາໄວ້ອີກກ່ອນເນາະ. ຟ້າວຖິ້ມ. ຍ່າງຊີ້ນໄວ້ກິນ. ດຽວຍ່າງຊີ້ນແລ້ວ ອູກໍຊິໄປອາບນ້ຳອັນນີ້ ໄປອາບນ້ຳ ໄປແຕ່ງໂຕລະ ເພາະວ່າແຕ່ງໂຕບໍ່ສຸພາບເນາະ ໃສ່ໂສ້ງຂາສັ້ນ. ເວລານອນນະ ຈັ່ງໄດ້ໃສ່ໂສ້ງຂາສັ້ນນະ ມັນຈັ່ງນອນສະບາຍ. ກິນອັນເດີ ກໍຄືຊິກິນຕິ. ເອົາໂຕກັບພໍ່ເນາະ ເອົາໂຕກັບພໍ່ ເອົາໂຕກັບອີພໍ່ວານີ້ນາ. ໂອ້ ເອົາໂຕຕື່ນນອນຫວາ ຄືຕື່ນນອນສວຍແທ້. ຍັງຕື່ນເຊົ້າມາ ບັນຍາກາດຢູ່ຮ້ານທຸກຄົນ ຂາຍເຄື່ອງ ຢຸດ ຕື່ນເຊົ້າມານ້ອງອູຂາຍເຄື່ອງ. ມື້ນີ້ກໍຄົນມາ ມື້ນີ້ກໍມາ ຄົນມາຊື້ເຄື່ອງຫຼາຍຢູ່ມື້ນີ້ ຕື່ນເຊົ້າມາ ປຸບປັບ ປຸບປັບ. ໜຶ້ງເຂົ້າແດ່ ຂາຍເຄື່ອງໄປນຳ. ໂຕ້ຍ ທາງໜ້ານີ້ເທ່ຊະເນາະ. ໂອ້ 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 ອ້າວ ເອົ້າ ວັນທີ 20 ນີ້ຮອດວັນເກີດອອໂຕ້ເດີ ອວຍພອນວັນເກີດອອໂຕ້ເດີ ຄົບຮອບ 1 ປີເດີ ຄົບຮອບ 1 ປີແລ້ວເດີ ວັນທີ 20 ນີ້ໄດ້ເດີ ອີກເຈັດມື້ ອີກຫົກມື້ ໄອ້ເຮົາຊິປີໜຶ່ງລະ. ໂຕ້ຍ ປານນັ້ນເຮົາເທທາງໜ້ານີ້ເນາະ ເທມາເປັນຂີ້ອັນນັ້ນໝົດເລີຍ. ບາຍບາຍ. ໃຊ້ຄຳວ່າເຮົາ ເປັນຫຍັງຂ້ອຍບໍ່ໃຊ້ຄຳວ່າເຮົາ? ເຈົ້າບໍ່ໄດ້ເທຂ້ອຍນະ. ເປັນອະໄລ? ເມື່ອວານໄປເອົາປຸຍເມື່ອຍບໍ່? ເມື່ອຄືນນີ້ ເຈັບຫຼັງເບິດ ເຈັບຫຼັງອີກລະ. ມັນ ປວດຊື່ໆ ປວດເອັນຊື່ໆ. ໄປ ໄປເຈັບໃຫ້ຕູ້ສີ. ບໍ່ໄດ້ເຈັບແບບນັ້ນ ເຈັບແບບວ່າກ້າມເນື້ອອັກເສບຊື່. ຍໍໜັກບາດດຽວເນາະ. ແຕ່ບໍ່ບາດດຽວ ມັນກໍຫຼາຍເປົາຢູ່. ດຽວເຂົາຊິມາເອົາແລ້ວນີ້. ໂອ້ ມື້ເຊົ້ານີ້ອາກາດກຳລັງດີ ຄິດວ່າຝົນຊິບໍ່ຕົກ ຕື່ນມາຝົນຕົກ ແດດອອກແລ້ວບັດນີ້. ເອົາເຄື່ອງມາຊັກກ່ອນເດີບັດນີ້. ນີ້ ອັນນີ້ບ່ອນຕົວເຮັດ ບ່ອນແຕ່ງກິນໃຫ້ນະທຸກຄົນ. ນ້ອຍໆ ອຸ້ມມາຍ່າງປາຢູ່ນີ້ ນີ້ ໄປຍ່າງຊີ້ນເນາະ. ແກງໝາກບວບທຸກຄົນ. ແກງຜັກເສີປາແດກ ເສີອັນຂີງ ເສີໝາກເຜັດ ຈັ່ງຊີ້ໄດ໋ນີ້ນະ. ແກງຜັກບານໆນີ້ ຊິກິນກັບຊີ້ນ ແລ້ວກໍກິນກັບແຈ່ວ ຊີ້ນອັນເຮົາຍ່າງຫັ້ນນະ. ນີ້ ໂຕ ໂຕເອີຍ ບາຍບາຍ ລາທຸກຄົນໄປກ່ອນເດີ. ອ້າຍບຸນຄຳກັບປີໃໝ່ກໍມາຫຼິ້ນນຳອໍໂຕ້ ມາຫຼິ້ນນຳອໍໂຕ້. ແມ່ເອົາອໍໂຕ້ໄປອາບນ້ຳກ່ອນເດີ. ໂດຍ ບາຍບາຍ ແມ່ໄດ້ບາຍບາຍ.